ອງປະທຸມພອນ ສືບສານຮີດຄອງປະເພນີ ຈັດງານບຸນພະທາດເຂົ້າເປືອກຂຶ້ນຢ່າງຄຶກຄື້ນ. ໃນວັນທີ 27 ທັນວາ ປີ 2025 ທີ່ຜ່ານມານີ້, ບຸນພະທາດເຂົ້າເປືອກສາມັກຄີຂອງເມືອງປະທຸມພອນ ໄດ້ຈັດຂຶ້ນຢ່າງຍິ່ງໃຫຍ່ ແລະ ຄຶກຄື້ນ ຢູ່ທີ່ວັດປະທຸມມານາລາມ ບ້ານຫຼັກ 40 ເມືອງປະທຸມພອນ ແຂວງຈຳປາສັກ ເພື່ອເປັນການສືບສານປະເພນີອັນດີງາມຂອງຊາດ, ພ້ອມທັງເສີມສ້າງຄວາມສາມັກຄີ ແລະ ຄວາມເຊື່ອສັດທາໃນຊຸມຊົນ. ພາຍໃນຝ່າຍສົງໄດ້ຮັບກຽດຈາກພະອາຈານ ຄຳເຖິກ ສິງສະຫວັນ ກຳມະການອົງການພຸດທະສາສະໜາສຳພັນລາວເມືອງປະທຸມພອນ ພ້ອມຄະນະ, ມີປະທານອົງການພຸດທະສາສະໜາສຳພັນລາວເຂດ, ເຈົ້າອະທິການວັດປະທຸມມານາລາມ ແລະ ພະເຖລານຸເຖລະວັດຕ່າງໆ ເຂົ້າຮ່ວມປະກອບພິທີທາງສາສະໜາ. ພາຍນອກຝ່າຍຄາລະວາດໄດ້ຮັບກຽດຈາກທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປະທຸມພອນ, ທ່ານ ກິ່ງແກ້ວ ນະວະພົມ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງປະທຸມພອນ, ມີຮອງປະທານຄະນະກຳມະການປົກຄອງເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການອ້ອມຂ້າງເມືອງ, ອົງການປົກຄອງບ້ານຫຼັກ 40, ພະນັກງານລັດຖະກອນ ແລະ ພຸດທະສາສະນິກະຊົນເຂົ້າຮ່ວມຢ່າງພ້ອມພຽງ ແລະ ອົບອຸ່ນ. ພິທີຈັດງານໄດ້ເລີ່ມຕົ້ນໃນມື້ຂຶ້ນ 8 ຄ່ຳ ເດືອນຍີ່ອອກໃໝ່, ກົງກັບວັນເສົາທີ 27 ທັນວາ ປີ 2025 ເປັນມື້ຕັ້ງຫ້າງຫາກະກຽມເຄື່ອງໄຊຍະທານ ແລະ ຂອງບຸນຕ່າງໆ. ຕອນແລງມີການຄົບງັນ ພ້ອມດ້ວຍສະແດງລຳເລື່ອງມ່ວນຊື່ນ, ສ້າງບັນຍາກາດຄຶກຄື້ນຕະຫຼອດຄືນ. ມື້ຂຶ້ນໃໝ່ 9 ຄ່ຳ ເດືອນຍີ່ອອກໃໝ່, ກົງກັບວັນອາທິດ 28 ທັນວາ ປີ 2025 ແມ່ນເປັນມື້ໃສ່ບາດ ແລະ ຖວາຍແດ່ພະສົງສາມະເນນ, ພ້ອມທັງຮ່ວມອຸໂປໂມທະນາບຸນ ແລະ ຮັບພອນມົງຄົນເພື່ອຄວາມສິລິມົງຄົນ. ການຈັດງານບຸນໃນຄັ້ງນີ້ນັບເປັນອີກໜຶ່ງກິດຈະກຳທາງສາສະໜາທີ່ສຳຄັນ, ເຊິ່ງໄດ້ສະທ້ອນໃຫ້ເຫັນເຖິງຈິດໃຈອັນເຫຼື້ອມໃສ ແລະ ຄວາມສາມັກຄີຂອງພຸດທະສາສະໜາສະນິກະຊົນ ໃນການຮ່ວມມືກັນທຳບຸນ ແລະ ຄຸນປະໂຫຍດແກ່ສັງຄົມ. ເຮົານີ້ໃຫ້ມັນຈະເລີນງອກງາມໄປຂອງພວກເຮົາທຸກຜູ້ທຸກຄົນ ກະຄືປັນຍາບາລະມີ, ກະແມ່ນໃຫ້ພວກເຮົາຄິດດີ ທຳດີ. ສະໜັບສະໜູນໂດຍ ຮ້ານຄຳແດງໂມບາຍ, ຮ້ານໂທລະສັບຄົບວົງຈອນ, ຈຳໜ່າຍໂທລະສັບທຸກລຸ້ນ, ໂທລະສັບແອນດຣອຍທຸກລຸ້ນທຸກຍີ່ຫໍ້, ໂທລະສັບໄອໂຟນທຸກລຸ້ນທຸກຍີ່ຫໍ້, ຮັບປະກັນສິນຄ້າ, ບໍລິການຫຼັງການຂາຍແບບໃສ່ໃຈ, ສະຖານທີ່ບ້ານທາງແບງ 48 ເມືອງປະທຸມພອນ ແຂວງຈຳປາສັກ, ໂທ 020 979 76663 ມາເລືອກຊື້ໂທລະສັບລຸ້ນໃໝ່ກັບບໍລິການດີໆທີ່ຮ້ານຄຳແດງໂມບາຍ.